ສາວແຕງເນາະ ອັນນີ້ຄືກັນດອນກັນລຶມທຸກຄົນ. ນີ້ຄືເອື້ອຍລາວເດີ ອັນນີ້ຄືສາວເດີທຸກຄົນ ສາວເມັງເດີທຸກຄົນ. ສະບາຍດີທຸກຄົນ ຕອນນີ້ເນາະ ມາພໍ້ກັບບ່າວມວຍຄືເກົ່າ. ຕອນນີ້ບ່າວມວຍຢູ່ໃນໝູ່ບ້ານກັນດອນເດີ ແລ້ວກະຢູ່ກັບອ້າຍພະໂອເດີ. ນີ້ກະອ້າຍເຫຼືອເດີ ອອກຊື່ເລີຍເນາະ ອອກຊື່ເລີຍເນາະ. ໂອເຄ ແຕ່ວ່າເຮົາກໍຈະເລາະເບິ່ງໃນໝູ່ບ້ານນີ້ເນາະ ໝູ່ບ້ານກັນດອນນຳກັນເດີທຸກຄົນ. ໄປເລີຍທຸກຄົນ. ຕອນນີ້ຫັ້ນເຮົາກໍເລາະໄປເນາະ ເລາະໄປໃນໝູ່ບ້ານເຮົາເດີທຸກຄົນ. ອັນນີ້ຄືຜູ້ສາວເດີ ສາວກຳລັງໄປໃສຍັງບໍ່ຮູ້ເທື່ອ. ອາດຈະເລາະໄປເລີຍເນາະ ໃນໝູ່ບ້ານນີ້ເດີທຸກຄົນ. ບັນຍາກາດໃນໝູ່ບ້ານກັນດອນຍາມແລງເດີທຸກຄົນ ກໍປະມານນີ້ແຫຼະ. ກິນຫຍັງນາງມິກ? ມິກກິນຫຍັງ? ອໍ ສາວນີ້ກິນຫຍັງເດ້? ນີ້ທຸກຄົນ ບັນຍາກາດກໍປະມານນີ້ເດີ. ເຮົາຊິຍ່າງຂຶ້ນເທິງໄປພຸ້ນເລີຍເດີທຸກຄົນ. ກໍມ່ວນຫຼາຍເດ້ບັນຍາກາດ ແລ້ວກໍໄວລຸ້ນເຂົາເຈົ້າເຕະບານນະທຸກຄົນ ບໍ່ແມ່ນເຕະບານ ເຕະຕໍ່. ອັນນີ້ກໍໜ້າຈະແມ່ນເຂົາເຮັດຮີດເດີ ມັນເປັນເສົາ ວ່າເຂົາຜູກຄວາຍຜູກອີ່ຫຍັງນະ. ເຮົາຈະຍ່າງໃຫ້ມັນສຸດຮອດທາງພຸ້ນເລີຍທຸກຄົນ. ບັນຍາກາດໃນໝູ່ບ້ານນີ້ເນາະ ວິວໃນໝູ່ບ້ານນີ້ກະສວຍງາມ ເປັນປ່າໄມ້ກະຍັງອຸດົມສົມບູນເດີທຸກຄົນ. ຫາເບິ່ງຫາຖ່າຍຍາກເດ້ໃນໝູ່ບ້ານນີ້ ກໍຄືໝູ່ບ້ານກັນດອນນີ້ ກໍຈາກເມືອງກະລຶມກໍປະມານ 100 ກວ່າຫຼັກນີ້ເດີພີ່ນ້ອງ. ແຕ່ວ່າເສັ້ນທາງກໍຍາກອີ່ຫຼີ ຍາກອີ່ຫຼີເດີທຸກຄົນ ເສັ້ນທາງ. ວິວກໍສວຍງາມອີ່ຫຼີທຸກຄົນ. ສຸດແລ້ວເນາະ ເຮົາເດີນທາງແຕ່ພຸ້ນເນາະ ຄືເລາະໃນໝູ່ບ້ານ ບ່າວມວຍກໍໄດ້ເລາະໄປເນາະທຸກຄົນ ກໍພໍດີຮອດບ່ອນນີ້ເດີ. ອັນນີ້ກໍຄືເຮືອນຫຼັງສຸດທ້າຍເລີຍເດີທຸກຄົນ. ເຮືອນຫຼັງນີ້ເຂົາເຈົ້າກໍຈະແອ້ມໄມ້ບຸງເດີ ເພາະວ່າໜ້າຈະບໍ່ມີເນາະ ລາວໜ້າຈະບໍ່ມີຜ້າແອ້ມເດີ ຜ້າໄມ້ເດີ ລາວຍັງບໍ່ທັນເລື່ອຍບໍ່. ນີ້ທຸກຄົນ ວິວແຕ່ນີ້ເບິ່ງຮອດພຸ້ນເນາະ ກໍຄືສວຍງາມ ສວຍງາມອີ່ຫຼີເນາະ. ແລ້ວກໍມີດວງຕາເວັນເດີ ດວງຕາເວັນກຳລັງຕົກເນາະ ດວງຕາເວັນຕົກໄປທາງນີ້ເດີທຸກຄົນ. ຄັນຢູ່ໃນໝູ່ບ້ານຂອງບ່າວມວຍເນາະ ເວລາຕາເວັນຕົກດິນກໍຄືມັນຈະຕົກເບື້ອງນີ້ເດີທຸກຄົນ. ເພາະວ່າຕາເວັນອອກຂອງບ່າວມວຍກໍອອກທາງນີ້ເນາະ ໃນຕອນເຊົ້າ ອອກທາງນີ້ເດີທຸກຄົນ. ແຕ່ວ່າໃນໝູ່ບ້ານກັນດອນ ຕາເວັນຕົກອາດຈະຕົກໃນເບື້ອງນັ້ນທຸກຄົນ. ນີ້ທຸກຄົນ ວິວກໍຄືທຸກຄົນເຫັນແລ້ວເດີ ບັນຍາກາດຍາມແລງໃນໝູ່ບ້ານກັນດອນເດີ. ໃນໝູ່ບ້ານກັນດອນນີ້ກໍຈະແມ່ນມີແຕ່ຊົນເຜົ່າກະຕູເດີ ກະຕູ ແມ່ນຢູ່ ກະຕູຄືມັນແຕກຕ່າງພາສາເຂົາເດ້ ມັນບໍ່ຄືກັນເດີທຸກຄົນ. ອັນນີ້ກໍຄືວິວ ບອກມື້ໄດ້ເວົ້າແລ້ວເນາະ ຄືໃນໝູ່ບ້ານກັນດອນເດີທຸກຄົນ. ຖ້າຜູ້ໃດມີໂອກາດໄດ້ມາຫຼິ້ນມາທ່ຽວໃນໝູ່ບ້ານນີ້ເນາະ ກໍຄືມາໂລດເດີທຸກຄົນ. ໝູ່ບ້ານນີ້ກະນິໄສດີເດີທຸກຄົນ ເຂົາກໍໜ້າຮັກເນາະ ເວລາເຮົາໄປເຂົາກໍຕ້ອນຮັບດີເດີທຸກຄົນ. ນີ້ ທາງຫຼັງກໍຈະແມ່ນພູເນາະ ຄືບ່າວໂມຢູ່ນີ້ກໍຈະແມ່ນພູເດີ ຢູ່ເທິງພູ ບ້ານເຂົາເຈົ້າຕັ້ງຢູ່ເທິງພູເດີທຸກຄົນ. ນັ້ນກໍດວງຕາເວັນ ຕາເວັນຕົກດິນລະເດີທຸກຄົນ. ນີ້ກໍຄືບັນຍາກາດຍາມແລງເດີທຸກຄົນ ໃນໝູ່ບ້ານກັນດອນ. ວ່າມື້ນີ້ຝົນກໍເລີຍເຊົາຕົກເນາະ ມື້ນີ້ຝົນບໍ່ໄດ້ຕົກເດີທຸກຄົນ. ຕົກຕອນເຊົ້າ ຕອນເຊົ້າກໍຕົກໜ້ອຍໜຶ່ງ ແຕ່ວ່າບໍ່ໄດ້ຕົກແຮງປານໃດ. ບັນຍາກາດກໍຄືມ່ວນຂະໜາດ ສວຍງາມ. ດິນດອນຕອນຫຍ້າກໍຍັງອຸດົມສົມບູນເນາະ ປາກໍຍັງຫຼາຍ ສັດອີ່ຫຍັງກໍຍັງຫຼາຍເດີ ໃນໝູ່ບ້ານນີ້ເດີທຸກຄົນ. ໂອເຄ ເຮົາຍັງຈະເລາະເມືອເລີຍເນາະທຸກຄົນ ເລາະໄປນຳກັນອີກ. ໂອເຄ ໄປເລີຍອີກເດີທຸກຄົນ. ເພາະວ່າໝູ່ກໍໄດ້ໄປເນາະ. ຕອນແລງກະບັນຍາກາດກະຈະງຽບໆ ສ່ວນຫຼາຍເຂົາເຈົ້າຈະນອນສວນຫຼາຍເດີ ເຂົາເຈົ້າຈະນອນສວນ. ເຮືອນເຂົາເຈົ້າກະສ່ວນໜ້ອຍຊິບໍ່ງາມເນາະ ເພາະວ່າເຂດນີ້ໄມ້ມັນບໍ່ອຶດເດີ ເຂົາເລື່ອຍເຮັດເຮືອນ. ສ່ວນຫຼາຍໄມ້ແປກກະຫຼາຍ ທຸກຊະນິດໄມ້ເນາະ ເຂດນີ້ກະຍັງຫຼາຍເດີ ຍັງອຸດົມສົມບູນຄືບ່າວມຸ້ຍເວົ້າເດີທຸກຄົນ. ແປກກະຕຸ້ຍດີພີງາມເດີ ນີ້ເດີ ຕຸ້ຍດີພີງາມຂະໜາດ. ແບນີ້ກໍຍັງສວຍງາມຢູ່ເລີຍພີ່ນ້ອງ. ເຮົາກໍຍ່າງເລາະເມືອເລີຍທຸກຄົນ. ໝູ ໂຕໝູໂຕແບ ສວຍງາມເລີຍ. ໂອເຄ ເຮົາກໍຈະຍ່າງເລາະໄປພຸ້ນອີກທຸກຄົນ. ເຂົາເຈົ້າໄດ້ເຕະກະຕໍເດີ. ບ່າວມຸ້ຍກໍບໍ່ໄດ້ຖ່າຍເຂົາ ເພາະວ່າບ່າວມຸ້ຍກໍຍັງຊິຖ່າຍເລາະໃນໝູ່ບ້ານນີ້ເດີທຸກຄົນ. ໂອ້ ອັນນີ້ກໍແບນອນ ແບນອນຢູ່ສາລານີ້ທຸກຄົນ. ໂອ້ ພໍດີເດັກນ້ອຍເຂົາມາແຕ່ໃສ ໄມ່ຮູ້ຄືກັນ. ນີ້ເຮົາກໍຈະຍ່າງເລາະໄປເບື້ອງພຸ້ນອີກເນາະ ໃຫ້ເຮົາເບິ່ງວິວເບື້ອງນີ້ອີກເນາະ ໃຫ້ທຸກຄົນເບິ່ງນຳກັນວ່າໝູ່ບ້ານນີ້ມ່ວນສ່ຳໃດ. ອາກາດກໍໜາວເດີ ທາງນີ້ເດີ ທາງນີ້ເລີ່ມໜາວ ຊ່ວງນີ້ກໍປະມານເດືອນ 7 ກໍຍັງໜາວສ່ຳນີ້ ບັດຮອດເດືອນ 10 ຂຶ້ນໄປ ເດືອນ 10 11 12 ເດືອນ 1 ໂອ້ ໂຄດໜາວຢູ່ນີ້. ແມ່ນໄກ່ເດີພີ່ນ້ອງ ຄືໄກ່ປ່າ ແຕ່ບໍ່ແມ່ນໄກ່ປ່າ ໄກ່ບ້ານເດີທຸກຄົນ. ນີ້ກໍຈະແມ່ນວິວເບື້ອງນີ້ເອງເນາະ ຄືບ່າວມຸ້ຍໄປກໍຄືວິວເບື້ອງນັ້ນທຸກຄົນ. ອັນນີ້ກໍວິວເບື້ອງນີ້ເດີ ນີ້ຄືວິວໃນໝູ່ບ້ານກັນດອນເນາະ. ອັນນີ້ກໍຄືຍາມແລງ ແຕ່ວ່າສ່ວນຫຼາຍຊ່ວງນີ້ເຂົາເຈົ້າຈະນອນໄຮ່ຫຼາຍກວ່າເນາະ ເພາະວ່າບ່າວມຸຍໄປໃນໝູ່ບ້ານນີ້ກໍໄປຫຼາຍເທື່ອເດ້ ແຕ່ວ່າຄົນກໍບໍ່ຫຼາຍຄົນທຸກຄົນ ເພາະວ່າບ້ານກັນດອນນີ້ເຂົາເຈົ້າຍ້າຍຢູ່ທ່າແຕງເນາະ ຢູ່ຫັ້ນກໍແມ່ນກັນດອນທ່າແຕງເຂົາເອີ້ນເນາະ ອັນນີ້ຄືກັນດອນກາລຶນທຸກຄົນ. ກໍຄືປ່າກໍຍັງອຸດົມສົມບູນນະທຸກຄົນ. ອັນນີ້ກໍຈະແມ່ນປ່າໃກ້ໆໝູ່ບ້ານເລີຍເດີ. ກໍຍັງອຸດົມສົມບູນ. ເວລາເຮົາໄປເນາະ ກະຮອກກະແຕມັນອອກມາທຸກຄົນ. ອັນນີ້ຫຼັງບ້ານນະກໍຈະແມ່ນເຫວເດີທຸກຄົນ ມັນເປັນເຫວ. ອັນນີ້ຄືຢູ່ເທິງພູເດີ ຄວາມສູງເນາະກະ 1400 ພຸ້ນເດີ ຄວາມສູງພູໂຕນີ້. ກໍໄດ້ເລາະໃນໝູ່ບ້ານນີ້ເນາະ ຄືທຸກຄົນໄດ້ເຫັນໄດ້ຊົມນຳກັນນະເດີ. ເພາະວ່າບ່າວມຸຍ ມື້ອື່ນມື້ຮືບ່າວມຸຍກໍຊິເມືອແຫຼະ ກໍຊິເດີນທາງຕໍ່ ເພາະວ່າຊ່ວງນີ້ຝົນຕົກເນາະ ແຕ່ວ່າມັນຢຸດ ຝົນຢຸດ ຫາກໍຢຸດມື້ນີ້ເດີທຸກຄົນ. ນີ້ກໍຈະແມ່ນເຮືອນຂອງເຂົາເຈົ້າເນາະ. ຕອນນີ້ກໍປະມານ 6 ໂມງແລງແລ້ວທຸກຄົນ 6 ໂມງແລງແລ້ວຕອນນີ້. ບັນຍາກາດໃນໝູ່ບ້ານນີ້ກໍງຽບ ໄຟຟ້າກໍບໍ່ມີເດີທຸກຄົນ ຄືບໍ່ມີໄຟຟ້າ. ໂອ້ ໄປພໍ້ລູກແບ້ທຸກຄົນ ລູກແບ້ ລູກແບ້ນອນນະທຸກຄົນ ມັນໜາວເດີ ແມ່ມັນຈັກໄປໃສ. ມັນນອນໜາວທຸກຄົນ ແມ່ມັນບໍ່ອູ້ມ. ງາມເປັນລູກແບບນີ້ ໃຜວ່າງາມຄືບ່າວມຸຍທຸກຄົນ ງາມຂະໜາດແບບນີ້. ສາວທຸກຄົນ ນີ້ ລົງມາແລ້ວນີ້ ລົງໄປອາບນ້ຳກ່ອນທຸກຄົນ. ໂອ້ ບໍ່ໄດ້ພໍ້ຜູ້ສາວເດີ ຄືເຮືອນຫຼັງນີ້ມີຜູ້ສາວຫ້າຄົນພຸ້ນເດີ. ອັນນີ້ຄືເອື້ອຍລາວເດີ ອັນນີ້ຄືສາວເດີທຸກຄົນ ສາວເມັງເດີທຸກຄົນ. ມາແຕ່ໃສເມັງ? ມາແຕ່ບ້ານປ້າ. ຮະ? ມາແຕ່ເຮືອນປ້າ. ມາແຕ່ເຮືອນປ້າ. ໄປເຮັດຫຍັງຢູ່ຫັ້ນ? ໄປເບິ່ງໝູ່. ໝູ່ເຈົ້າຢູ່ຫັ້ນບໍ່? ໄປເບິ່ງໝູ່ກັບເຂົ້າທຽມ. ເຂົ້າຜັກທຽມ. ເຮັດຫຍັງຜັກທຽມ? ແມ່ຊິເຮັດອາຫານ. ແມ່ຊິເຮັດອາຫານ. ອາຫານຫຍັງ? ລູກໝູ. ລູກໝູ. ຊິໄປນຳເດີ. ເຊັກ ແລ້ວກໍເຊັກ ມາກະໄວ້ ຢ່າໄປຕາຍ. ອັນນີ້ກໍຄືສາວກະຕູເດີ ຊົນເຜົ່າກະຕູເດີ. ກະຕູກະຫຼາຍກະຕູຢູ່ ແຕ່ວ່າພາສາເຂົາແຕກຕ່າງກັນນະທຸກຄົນ. ໝູ່ບ້ານກັນດອນນີ້ກະພາສາເຂົາອາດຈະຕ່າງກັນໜ້ອຍໜຶ່ງ ແລ້ວກະແຖວດັດຈຶງກະຕ່າງໜ້ອຍໜຶ່ງເດີ. ແຕ່ວ່າບາງຄຳເຂົາກໍເຂົ້າໃຈ ແຕ່ວ່າບາງຄຳເຂົາກໍບໍ່ເຂົ້າໃຈ. ຍັງໂສດຢູ່ບໍ່ເມັງ? ຍັງ. ອໍ ຍັງໂສດເດີທຸກຄົນ. ຜູ້ໃດໄປແວ່ໄປຫຼິ້ນໃນໝູ່ບ້ານກັນດອນກະສາມາດມາຖ່າຍນ້ອງເພິ່ນໄດ້ເດີ. ນ້ອງເພິ່ນກະນິໄສດີຜູ້ໃດ ເຮັດວຽກກະດຸເດີທຸກຄົນ. ເຮັດກິນກະເປັນ ໄປຫາກິນກະເປັນເນາະ ໄປການຂຽດການກົບກະເປັນເດີທຸກຄົນ. ອັນນີ້ກໍຄືນ້ອງສາວຂອງລາວເດີ. ໂອເຄ ເຮົາຊິໄປເບິ່ງສາວຜູ້ນັ້ນອາບນ້ຳອີກເດີ. ໄປເລີຍທຸກຄົນ. ຍ່າງໄປເລີຍ. ອັນນີ້ກໍຄືຍາມແລງທຸກຄົນ ນາງມິກກຳລັງຊັກສົ່ງເດີທຸກຄົນ. ເພາະວ່າບ່າວມຸຍກໍໄດ້ຍ່າງເລາະໄປໃນໝູ່ບ້ານກັນດອນແລ້ວເນາະ ແລ້ວກໍໄດ້ພໍ້ພວກນ້ອງໆເພິ່ນເນາະ. ເພາະວ່າບ່າວມຸຍກໍພັກໃນເຮືອນຂອງນາງມິກນີ້ແຫຼະ ແລ້ວກໍເອື້ອຍຂອງລາວເນາະ ເອື້ອຍຂອງລາວຍັງບໍ່ທັນລົງໄດ້ອາບເດີ ກຳລັງເຮັດກິນຢູ່ເດີທຸກຄົນ. ຊັກສົ່ງ. ບໍ່ໄດ້ໃຊ້ສະບູ ບໍ່ໄດ້ໃຊ້ແຟັບບໍ່ ສັກບໍ່? ສັກແລ້ວ ຂ້ອຍມີກໍຂ້ອຍໃຊ້ ມີບໍ່? ອໍ ມີກໍໃຊ້ ມີບໍ່? ອາບໄວໆເດີ ບໍ່ໜາວບໍ່? ບໍ່ໜາວບໍ່? ອັນນີ້ກະບັນຍາກາດລອບໆເດີ ຕອນນີ້ກະຊິເຂົ້າ 6 ໂມງຍັງ ແມ່ນແຫຼະ ບໍ່ແມ່ນ ຊິເຂົ້າ 10 ໂມງຍັງແລ້ວທຸກຄົນ. ໝອກກຳລັງລົງມາແລ້ວທຸກຄົນເອີຍ. ພໍດີບ່າວໂມຍກໍໄດ້ເບິ່ງນາງອາບນ້ຳທຸກຄົນ. ແມ່ບໍ່ອາບນ້ຳບໍ່ແມ່? ບໍ່. ເອົາ ລົງອາບນ້ຳນີ້. ເຖິງແລ້ວເນາະ ກຳລັງຊິອາບນ້ຳເລີຍທຸກຄົນ. ອາກາດກະໜາວເລີຍທຸກຄົນ. ນ້ອງມິກອາບນ້ຳເລີຍທຸກຄົນ ກຳລັງລ້າງຕີນ ລ້າງແຂ້ງລ້າງຂາ. ອາບ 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 ໜາວເດີ. ແຂ້ວບໍ່? ແມ່ນ. ໂອ້ ທຸບແຂ້ວ ທຸບແຂ້ວ ສຸດເດີ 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 ສຸດເດີ. ນ້ອງເພິ່ນຕອນນີ້ກະອາຍຸ 13 ຫຼືວ່າ 14 ນີ້? 14 ປີນີ້ 14 ປີນີ້ແລ້ວເດີທຸກຄົນ 14 ປີນີ້ເດີ. ນ້ອງເພິ່ນຮຽນຫ້ອງ ປ.5 ມ.1 ແລ້ວເດີທຸກຄົນ ຊິເຂົ້າຮຽນຫ້ອງ ມ.1 ແລ້ວປີນີ້ ອາຍຸ 14 ປີແລ້ວທຸກຄົນ. ຄືນີ້ກໍຄືຜູ້ທີສາມບໍ່ ລູກເອື້ອຍແລ້ວເນາະ ລູກສາວເນາະ. ແມ່ນແຫຼະ ລາວມັນຈະແມ່ນຜູ້ທີສາມເນາະ ຄັນເວົ້າເລື່ອງລູກສາວເນາະ. ເພາະທີຫ້າ. ແມ່ນ ຜູ້ທີຫ້າ. ໂອ້ ເປັນຍັງໄງ ເປີດແຮງໆເລີຍນ້ຳຮະ ເປຣືອ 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 ເປຣືອ. ແຕ່ວ່າຊ່ວງນີ້ກະນ້ອງເພິ່ນກະຂາວຢູ່ເດ້ ແຕ່ວ່າຊ່ວງນີ້ກະເລີຍ ມັນໃກ້ຊິມືດ ແລ້ວກະເລີຍໂທລະສັບ ກ້ອງກະຈະບໍ່ແຈ້ງປານໃດທຸກຄົນ. ເອີ ພໍດີເອື້ອຍເພິ່ນມາແລ້ວນີ້ ເອື້ອຍເພິ່ນມາແລ້ວ. ອັນນີ້ກໍຄືເອື້ອຍຂອງລາວເດີ ເອື້ອຍຂອງລາວເດີ. ອາບນ້ຳຄືກັນບໍ່ແມ່? ປັກເຄື່ອງເຟີໆ ສົດເດີ ສົດເດີ ສົດເດີ. ອັນນີ້ຄືລົດແມ່ເດີ ແລ້ວກໍຊິອາບ ລົດແມ່ເດີທຸກຄົນ. ອາບລູກອາບ ແລະໃຫ້ລ້າງເກາະອີກ. ໂອ້ຍ ອາບນ້ຳກ່ອນຈັ່ງໄດ້ຈຶ່ງລ້າງ. ຂ້ອຍລ້າງເອງ. ອາດຈະແມ່ນເອື້ອຍລາວເດີ ຍັງໂສດຢູ່ເດີ ໂສດໝົດສອງຄົນເດີທຸກຄົນ. ອາບ ອາບລູກອາບ. ບໍ່ຈອງ ໃຫ້ກິນອ້ອຍ ໜາວຈັງເລີຍ ໜາວຈັງເລີຍ. ບ່າວໂມຍບໍ່ໄດ້ອາບ ແຕ່ວ່າຍັງໜາວທຸກຄົນຕອນນີ້ເດ້. ໂຈະ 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 ໂຈະ. ຫອມມືຕິ ຫອມມືຕິ ອາບ ອາບໄປນະ ຊື່ອາຍ ໜາວເດ້ ໜາວເດ້ ໜາວເດ້. ໜາວແລ້ວທຸກຄົນ ນີ້ຄືຍາມແລງທຸກຄົນ ນີ້ກໍຍາມແລງ ຍາມໜາວ ຍາມໜາວແລ້ວ ຍາມໜາວມາຮອດແລ້ວເດີທຸກຄົນເອີຍ. ຂ້ອຍອາບນ້ຳບໍ່ໄຫວ ໜາວແບບນີ້ ອາບໂລດ ຂ້ອຍກໍມີແຕ່ລ້າງ ອາບເອີທຸກຄົນເດີ. ແມ່ບໍ່ຈຳເປັນຢູ່ນະບໍ່? ອັນນັ້ນກໍລູກສາວເດີ ນ້ອງຫຼ້າເດີ. ນີ້ກໍຄືນ້ອງສາວຫຼ້າ ນ້ອງສາວຂີ້ດື້. ທຸກຄົນແລ້ວເດີຕອນນີ້ນະ ລ້າງໜ້າຢູ່ຕອນນີ້ເດີ. ລ້າງສະບູ ເອີຍ ສະບູ ຂາວຈົວະເລີຍ. ລ້າງສະບູແລ້ວລະຂາວຈົວະເລີຍເດີທຸກຄົນ. ສາວຈັນ ຮັກກັນ. ອຸ້ມສາວລ້າງຊິອາບນ້ຳຄືກັນບໍ່? ແມ່ນ. ວ້າວ ອາບ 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 ອາບ. ລູກສາວຫຼ້າ ແມ່ກະຮັກ ພໍ່ກະຫ່ວງເດີທຸກຄົນ. ໂອ້ຍ ນີ້ກະເປັນນ້ອງໝົດເດີທຸກຄົນ. ໂອ້ ປະນັ້ນນີ້ເລີຍບໍ່? ແມ່ນ. ເກາະເລີຍບໍ່? ເອົາສະບູກ້ອນຫູ ໃສ່ຫົວບໍ່? ແມ່ນ. ນີ້ ນີ້ ຢາສະຫົວນີ້ ນີ້ ຕົວນີ້. ບໍ່ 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 ບໍ່ເອົາ. ບໍ່ເອົາ. ອາແມ່ເອີຍ ຜົມມັນຊິແຂງໄດ້ລະເອີຍ. ອາແມ່ ມີແຕ່ສະບູໂນດ ສະບູ ຊົມພູ ໃສ່ເດຕາ. ອາແມ່ ແອລກະເຕັບ ອາແມ່ ຊົມພູ ໃສ່ເດຕາ ໃສ່ເດຕາ ໃຫ້ເປັນຕົກໂຣຍເລີຍ. ມັນບໍ່ແຂງກວ່າ. ນີ້ຄືກະຕາກະຕູເດີທຸກຄົນ. ອາແມ່ ໃສ່ຊົມພູ. ໂອ້ ອາແມ່ ອາແມ່ ຄືແມ່ເດີທຸກຄົນ. ແມ່ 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 ເຂົາຈະເອີ້ນວ່າອາແມ່ ອາແມ່ ອາແມ່ເດີທຸກຄົນ. ໂອ້ ມີແອນໃສ່ໂມຍ ອາໂມຍ ເຮືອນ ເຮືອນທຳໄມວະ? ເອົາ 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 ມາ ເອົາ ນ້ອຍ ເມືອ ເມືອເຮືອນເລີຍ ຕຳເລີຍ. ຕຳອີ່ຫຍັງ? ຕຳ ບໍ່ດຳດອກ. ຂາວຈົວະນະ ຂາວຈົວະແລ້ວນີ້. ຂາວສົດ ບໍ່ໄດ້ໃສ່ອີ່ຫຍັງເລີຍ. ຂາວທຳມະຊາດເດີທຸກຄົນ. ແມ່ນ ຂາວທຳມະຊາດ ຂາວດ້ວຍນ້ຳ. ເຮົາບໍ່ເຂົ້າໃຈ ຊົມພູນວດ ເຈົ້າເພິ່ນບໍ່ຮູ້ນຳຊື່ ເປັນຄົນບ້ານນອກ ບໍ່ເຄີຍໃສ່ອີ່ຫຍັງ. ອາບທຸກຄົນ. ແມ່ ແມ່ ໃຜຈະທຳ? ອາບ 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 ຮ້ອນ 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 ແລ້ວລະບໍ່ມິດ? ມິດແລ້ວລະບໍ່? ແລ້ວ. ໂອ້ຍ ລະໄວເລີຍ. ຍັງ ຍັງເລີຍທຸກຄົນ. ສາວຫຼ້າຊິອາບຄືກັນເລີຍ ເຂົາຈະສາວຫຼ້າ ເຂົາຈະອາບຄືກັນເລີຍ. ເດ້ ເດ້ ມືງ່າຍນີ້. ໂອ້ ລະວັງເດີ ລະວັງເດີ. ໃຫ້ເປີຍ ກິນນ້ຳເມີນ ອ້າຍ ຈ້ະ. ລະວັງຊິຢຽບຈົກຫັ້ນເດີ ລືມພີ່ນ້ອງ. ເຮົາຊິມູກເອົາ ກໍໜ້ອຍໜຶ່ງ 30 ວິນາທີກິນອາບ. ໂອ້ ຖ້າໄວບໍ່ ຈັກໜ້ອຍຮອດຄ່ຳແລ້ວເດ້. ຄ່ຳ ຄ່ຳ ຄ່ຳກໍຖ້າເວີຍ. ມາລູກສາວຫຼ້າ. ນີ້ພໍດີພວກນ້ອງໆເຂົາກໍອາບ ກຳລັງອາບນ້ຳແລ້ວເດີ. ແລ້ວລະບໍ່ມິກ? ແລ້ວ ຍັງຫົວ ຍັງຫົວບໍ່? ແມ່ນ ລ້າງຜົມເດີທຸກຄົນ. ບໍ່ໜາວບໍ່? ໜາວ ໜາວເດີ. ສົນໄດ້ເດີ ຈິບໄດ້ ຈິບໄດ້ເດີ. ໂອ້ ຄັນ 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 ຄັນຍຸງກັດທຸກຄົນ. ສູງກະນາງມິດກະປະມານແມັດ 5 ເດີທຸກຄົນ. ຍັງບໍ່ທັນໃຫຍ່ເດ້ ຍັງ 14 ປີເດີທຸກຄົນ. ພໍດີຄັນໃຫຍ່ຮອດ 18 ປີກະໜ້າຈະສູງຢູ່ດອກ. ສະບາຍດີທຸກຄົນ ຕອນນີ້ເນາະ ຄລິບຂອງບ່າວໂມຍເນາະ ບ່າວໂມຍໄດ້ເລາະໃນໝູ່ບ້ານກັນດອນກະສິ້ນສຸດສ່ຳນີ້ແລ້ວເດີທຸກຄົນ. ແລ້ວກະພໍ້ກັນຄລິບໃໝ່. ຂອບໃຈທຸກຄົນທີ່ເຂົ້າມາເບິ່ງ ເຂົ້າມາຊົມເດີ. ໄດ້ເບິ່ງພວກນ້ອງໆເພິ່ນຕັ້ງແຕ່ເຂົ້າໄປປູກກາເຟເນາະ ເພາະວ່າບ່າວໂມຍໄປໃຊ້ຊີວິດໃນໝູ່ບ້ານຂອງພວກນ້ອງໆເດີ. ໂອເຄ ຄລິບໃໝ່ເຮົາຈະພໍ້ກັນໃໝ່ເດີທຸກຄົນ. ບາຍບາຍ ຄລິບນີ້ກະສ່ຳນີ້ແຫຼະ.